ສະບາຍດີ, ພວກເຮົາຈະມາແນະນຳກ່ຽວກັບການຂາຍໜ້າບ້ານເນາະ, ໃຫ້ຄ່າວໆເບິ່ງວ່າການຍ້າຍໂຕະ, ລວມໂຕະ ແລ້ວກະການລຶບໂຕະອອກຢູ່ນຳກັນເນາະ. ລວມກັນກໍຄວາມໝາຍວ່າມັນມີສອງໂຕະໜຶ່ງ ບິນໜຶ່ງມີສອງໂຕະເນາະ, ແຕ່ຊິເຮັດໃຫ້ຄ່າວໆເບິ່ງກ່ອນເນາະ. ທຳອິດເຮົາຈະເຂົ້າມາໜ້າຕາຂາຍເລີຍ, ໜ້າຕາຂາຍເນາະ. ຫຼັງຈາກນັ້ນມາເຮົາກໍຈະມາເຂົ້າສັ່ງອາຫານປົກກະຕິເນາະ, ສົມມຸດໂຕະ VIP ສັ່ງອາຫານປົກກະຕິເນາະ. ນີ້ເຮົາກໍບັນທຶກໄປ, ນີ້ແມ່ນຕົວຢ່າງເນາະ, ບັນທຶກເປັນໂຕະທີໜຶ່ງ ໂຕະ VIP ໜຶ່ງ ແລ້ວກໍໂຕະ 27 ເນາະ, ໂຕະ 27 ກໍສັ່ງອາຫານປົກກະຕິເນາະ, ສັ່ງອາຫານໄປເລີຍປົກກະຕິນີ້ເນາະ, ສັ່ງເຄື່ອງດອກເຄື່ອງດື່ມຫຍັງກໍແລ້ວແຕ່ເນາະ, ແລ້ວກໍບັນທຶກໄປສອງໂຕະ. ມັນຈະເປັນສາມໂຕະສີ່ໂຕະກໍໄດ້, ແຕ່ເຮົາຊິເອົາສອງໂຕະນີ້ໃຫ້ເປັນຫຼັກກ່ອນ ຫຼືວ່າເອົາອີກໂຕະໜຶ່ງກໍໄດ້, ໂຕະ VIP ສາມຊະເນາະ, VIP ສາມ ສາມກັບສອງ ສັ່ງອາຫານຈັກສອງສາມຢ່າງເນາະ. ໂຕນີ້ບັນທຶກໄປ. ໂຕນີ້ຂັ້ນຕອນການໜຶ່ງແມ່ນຈະເວົ້າເລື່ອງລູກຄ້າວ່າຈະເວົ້າເລື່ອງລວມໂຕະກ່ອນເນາະ, ກົດເຂົ້ານີ້ ແລ້ວເຮົາສາມາດກົດເຂົ້າຂີດໄດ້ສາມຂີດນີ້. ໜຶ່ງ ສຳຄັນແມ່ນຕ້ອງເລືອກ, ເພິ່ນ ບາງຄົນກໍຖາມວ່າ ອ້າວ ຍ້າຍໂຕະ ແຍກອໍເດີ ມັນກໍຈະຕ່າງກັນຢູ່ເນາະ, ລວມອໍເດີນີ້ ມັນກໍຈະຕ່າງນີ້. ນີ້ເຮົາຊິເວົ້າເລື່ອງຍ້າຍໂຕະກ່ອນເນາະ, ຍ້າຍໂຕະມາໂຕະໃດໂຕະໜຶ່ງ, ສົມມຸດຊິຍ້າຍແມ່ນຈາກໂຕະໃດໂຕະໜຶ່ງກໍໄດ້ເນາະ, ຍ້າຍໂຕະຈາກ VIP ນີ້ມາໃສ່ໂຕະ 27 ນີ້ກໍໄດ້ເນາະ, ກົດເຂົ້າໄປນີ້ ແລ້ວໂຕະ VIP ມັນຈະຫາຍໄປເນາະ, ມັນຈະມາຢູ່ໂຕະ 27 ນີ້. ໂຕະ 27 ນີ້ເຮົາກົດເຂົ້າໄປເລີຍ, ມັນຈະມີສອງໂຕະເນາະ, ເຫັນບໍ່? ໂຕະນີ້ສອງໂຕະ ສອງໂຕະ. ກໍລະນີໂຕນີ້ມັນຈະມີສອງຢ່າງ, ເຮົາກົດເຂົ້າໄປນີ້ກໍໄດ້ເນາະ, ມັນຈະມີໂຕະ 27 ເນາະ, ໂຕະ 27 ໂຕນີ້ເນາະ. ກົດສອງບິນນີ້ກໍອອກສອງລາຍການຄືກັນເນາະ, ມັນຈະຖາມວ່າບັນທຶກບໍ່, ເຮົາບັນທຶກກໍໄດ້. ທ່ານກຳລັງຕ້ອງການບັນທຶກອໍເດີທີ່ຍ້າຍບໍ່? ແມ່ນ, ເຮົາບັນທຶກຍ້າຍໄປເນາະ. ສອງໂຕະ ໂຕະ 27 ຄືເກົ່າ, ມັນກັບມາສອງໂຕະຄືເກົ່ານີ້ແຫຼະເນາະ. ອັນນີ້ກໍຕິກເຂົ້າໄປນີ້, ອັນນີ້ມັນ 400,000 ນີ້ 200,000 ເນາະ. ຕິກເຂົ້າໄປນີ້ ຕິກເຂົ້າໄປນີ້ ມັນກໍຈະອອກຢູ່ລວມ 400,000 ໂຕນີ້ຄືເກົ່າເນາະ, ມັນເປັນໂຕະ 27 ນີ້ແຫຼະ ໂຕະດຽວເນາະ. ນີ້ມັນ ໂອ້ ດຽວມັນຮູ້ວ່າພະນັກງານເຮົາຕ້ອງການຢາກລຶບ ຢາກແຍກ ລວມໂຕະເນາະ, ລວມໂຕະຂອງໂຕະນີ້ໃຫ້ມັນເປັນໂຕະດຽວ. ຕິກເຂົ້າໄປນີ້ ແລ້ວກໍລວມໂຕະໃຫ້ເປັນໂຕະ 27 ເນາະ. ລວມອໍເດີ ລວມແຍກ ລວມອໍເດີ ລວມອໍເດີ ລວມໂຕະ ຕິກເຂົ້າໂຕະນີ້ຄືເກົ່າ, ຕິກເຂົ້າໂຕະ 27 ນີ້ເນາະ, ກົດເຂົ້າໄປ ແລ້ວມັນຈະມີສອງບິນຄືເກົ່າ. ລວມໂຕະ ລວມອໍເດີ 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 ເລືອກລວມອໍເດີໂຕະ 27 ເນາະ, ອໍເດີໂຕະ 27 ເພາະວ່າຫຍັງ ເຮົາຊິລວມໃຫ້ມັນເປັນບິນດຽວ ແຕ່ມັນຈະມີສອງໂຕະເນາະ. ກົດເຂົ້າໄປນີ້ເນາະ, ດຽວນີ້ປັດຈຸບັນມັນຈະມີສອງບິນດຽວ ເປັນເງິນຢູ່ນີ້, ແຕ່ເຮົາຕິກ ສາມາດຕິກເຂົ້າໄປນີ້ໄດ້ເລີຍ ແລະ ມາສັງເກດວ່າມັນມີສອງບິນ ບິນດຽວຢູ່ນີ້ເນາະ, ບິນດຽວຢູ່ໃນໂຕະດຽວເນາະ. ແລ້ວກໍລະນີໂຕນີ້ ໂຕນີ້ໜຶ່ງ ບິນດຽວໃນໂຕະດຽວ. ບາດນີ້ເພິ່ນຊິແຍກຈ່າຍ ແຍກອໍເດີຈ່າຍກໍໄດ້ເນາະ, ແຍກອໍເດີຈ່າຍນີ້ ສົມມຸດເງິນວ່າ ກໍລະນີວ່າເຮົາຊິແຍກ ລວມອໍເດີແລ້ວແຍກອໍເດີຂອງໃຜຂອງມັນ ກໍຈະມີຫຼາຍວິທີຂຶ້ນນຳລູກຄ້າເນາະ. ລູກຄ້າຈະຈື່ດອກວ່າໂຕະໃດໂຕະໃດເນາະ, ເພາະວ່າເຂົາເຈົ້າກິນມາເນາະ. ຖືວ່າເຂົາຈະແຍກອໍເດີໄປ ໂຕະນີ້ຂ້ອຍກິນ ໂຕະນີ້ຂ້ອຍກິນ ໂຕະນີ້ຂ້ອຍກິນເນາະ, ກໍແລ້ວໄປ ຕາມເມນູໃນການ ແລ້ວກໍຕົກລົງໄປ ລົງໄປເນາະ. ມັນກໍຈະມີການປິ່ນອອກບິນອອກມາເລີຍ. ແລ້ວກໍຍັງເຫຼືອຢູ່ຈຳນວນໂຕນີ້ ແຍກໂຕນີ້ ເມື່ອກີ້ນີ້ລົງເນາະ ແມ່ນມານີ້ ເມື່ອກີ້ນີ້ແມ່ນແສນປາຍ ແມ່ນໂຕນີ້ ສາມບິນລາຍການ ເຮົາກໍສາມາດປິ່ນໃຫ້ລູກຄ້າອອກໄດ້ເລີຍເນາະ. ປິ່ນບິນໂຕນີ້ໄປ ດຽວເຮົາຊິລອງປິ່ນເນາະ. ສົມມຸດວ່າເກັບເງິນໂຕນີ້ແມ່ນ 129,000 ເກັບເງິນໄປ ເກັບເງິນໄປປົກກະຕິເນາະ. ອັນນີ້ແມ່ນຂັ້ນຕອນທີ່ວ່າເຮົາເຮັດລະດັບຕັດຕອນຊື່ໆ ແຕ່ວ່າເຮົາບໍ່ໄດ້ຕັ້ງຄ່າປຣິນເຕີເນາະ, ມີແຕ່ເຮັດໄປ ອັນນີ້ຕິກຕາມນະໂຍບາຍ ແລ້ວກໍມີແຕ່ຮັບເງິນໄປເລີຍ. ແລ້ວໂຕະນີ້ມັນຕົກຢູ່ 120,000 ຮັບເງິນໄປ. ຈະມີຫຼາຍກໍລະນີເນາະ, ໂຕນີ້ຈະຫາຍໄປແລ້ວ ມາເບິ່ງຄືນເນາະ, ໂຕະເມື່ອກີ້ເກັບໄປແລ້ວ ແລ້ວມັນເຫຼືອໂຕະຜູ້ດຽວເນາະ. ໂຕະນີ້ ໂຕະ 400,000 ປາຍນີ້ແມ່ນໂຕນີ້ເນາະ, ໂຕະແສນປາຍຈະບໍ່ເຫັນລະ. ໂຕນີ້ມັນຈະມີຫຼາຍວິທີ. ຫຼັງຈາກນັ້ນວິທີຕໍ່ມາແມ່ນກໍລະນີວ່າລູກຄ້າຕ້ອງການຍ້າຍໂຕະມາລວມນີ້ຄືເກົ່າເນາະ, ລວມອໍເດີຫາກັນນະ, ຕິກເຂົ້າໄປໂຕນີ້ 600,000 ເນາະ, ໂຕນີ້ຕິກເຂົ້າໄປສາມຂີດນີ້ ຫຼືເຮົາບໍ່ແນ່ໃຈ ຕິກເຂົ້າໄປນີ້ກໍໄດ້ ຫຼືວ່າກົດເຂົ້ານີ້ກ່ອນກໍໄດ້ເນາະ. ກົດ ມັນມີຫຼາຍວິທີ ກົດໃຫ້ເບິ່ງລາຍລະອຽດວ່າເຊັກຄືນຢູ່ນີ້ແມ່ນ 600,000 ປາຍ. ແລ້ວກົດເຂົ້າມານີ້ ເຮົາຈະລວມອໍເດີເນາະ, ກົດເຂົ້າລວມອໍເດີ ລວມ ແຍກອໍເດີ ລວມອໍເດີ ລວມອໍເດີ ລວມອໍເດີໃສ່ໂຕະ 27 ຄືເກົ່າ ກັບໄປກັບມາແຫຼະເນາະ. ລວມອໍເດີໄປ ໂຕະນີ້ມັນຈະຍັງຢູ່ຄືເກົ່າເນາະ ລວມອໍເດີນີ້ ໂຕນີ້ກໍເທົ່າເກົ່າເນາະ ແສນ ລ້ານໜຶ່ງ ລ້ານ ໂຕນີ້ມັນອາດຈະຖືກເຄສນີ້ກໍມີ ເທົ່າກັນເນາະ ສອງເຄສນີ້ເນາະ. ໂຕນີ້ກັບໂຕນີ້ 27 ກັບ VIP 3 ນີ້ ລາຄາ 1,750,000 140,000 ຄືເກົ່າເນາະ. ໂຕນີ້ມັນຈະຢູ່ສອງເຂດ ແຕ່ຫຼັກໆທີ່ວ່າລູກຄ້າງົງແມ່ນໂຕນີ້ເນາະ. ໃຫ້ສັງເກດເບິ່ງບ່ອນເສີດນີ້ ບ່ອນເສີດນີ້ເນາະ ບ່ອນເສີດມັນຈະມີ VIP 3 ແລະ 127 ເຮົາຕ້ອງລຶບໂຕໃດໂຕໜຶ່ງອອກກໍໄດ້ໂຕນີ້ ແຕ່ວ່າຕ້ອງລຶບມັນຖືກເນາະ ຫຼືວ່າລຶບໂຕໃດກໍໄດ້ ຕິກໂຕນີ້ອອກເນາະ. ມັນຈະນີ້ ເຮົາບໍ່ຕ້ອງພະຍາຍາມ ຢ່າວາງບ່ອນນີ້ເນາະ. ກໍລະນີເຮົາ ອັນເນາະ ເຮົາຍອມວາງເດີ ກໍລະນີວ່າຜິດພາດເນາະ ລົງໄປປຶບ ມັນຈະຫາຍ ຫາຍ ເຮົາກໍສາມາດຕິກເອົາຄືນໄດ້ເນາະ. ແຕ່ວ່າອັນນີ້ບາງເທື່ອລູກຄ້າຫຼົງ ແລະ ຊອກບໍ່ເຫັນ ເຮົາສາມາດເສີດເອົາໂຕນີ້ຄືນໄດ້ເນາະ. ມາຕິກເອົາໂຕໃດໂຕໜຶ່ງກໍໄດ້ ໜຶ່ງກໍໄດ້ຄືເກົ່າເນາະ. ອັນນີ້ແມ່ນປັດຈຸບັນນີ້ແມ່ນໂຕນີ້ ຫຼັງຈາກນັ້ນເຮົາຕ້ອງມາບັນທຶກເນາະ ບັນທຶກເປັນ VIC 3 ນີ້ ໃຫ້ມັນລວມໂຕະຢູ່ບ່ອນດຽວກັນເລີຍ. ໂຕະທີ 27 ຫັ້ນມັນຈະຍ້າຍມານີ້ເບິດ ແລ້ວມັນຈະໄປມີການຂ້າເນາະ. ຫຼັກໆແມ່ນມັນຈະມີຢູ່ໃນຣີພອດ ມັນຈະມີການຂ້າ ແຕ່ດຽວນີ້ມັນບໍ່ບອກໂຕະ ແຕ່ວ່າມັນຈະລວມໂຕະມາຫາໂຕະນີ້ ເພື່ອເຊັກບິນເງິນ ຈຳນວນເງິນຈະເດ້ງມານີ້ເບິດ. ນີ້ເຮົາກໍຈະບັນທຶກໄປໂຕະ 27 ເນາະ ນີ້ໂຕະ VC 3 ກໍຈະຫາຍ ຈຳນວນເງິນຈະມາຢູ່ນີ້ເນາະ. ເກັບເງິນໄດ້ເລີຍເນາະ. ໂຕນີ້ມັນກໍມີຫຼາຍວິທີເຮັດ ແຕ່ວ່າລູກຄ້າ ຂ້ອຍຢາກແຍກບິນຈ່າຍ ກໍແຍກອໍເດີນີ້ໄດ້ຄືກັນເນາະ. ແຍກອໍເດີນີ້ ນີ້ແຍກອໍເດີເນາະ ມາລວມອໍເດີແຍກ ອັນນີ້ເຮົາແຍກອໍເດີຈ່າຍແບບເກົ່າກໍໄດ້ເນາະ ແລ້ວແຕ່ ມັນມີຫຼາຍວິທີເຮັດ ແຕ່ວ່າສຳຄັນແມ່ນຄວາມຕ້ອງການຂອງລູກຄ້າ ແລະ ພະນັກງານເຮົາກົດຖືກບໍ່ເນາະ. ແລ້ວເຮົາກໍເກັບເງິນປົກກະຕິ ມັນຈະບໍ່ຂ້າແລ້ວໂຕນີ້ເນາະ. ອັນນີ້ວິທີນີ້ຫຼັກໆແມ່ນໂຕເສີດໂຕນີ້ແຫຼະ ທີ່ວ່າລູກຄ້າບໍ່ຈື່ໂຕນີ້ເນາະ ບ່ອນນັ້ນ ຫົວຄົນບ່ອນເສີດ ບ່ອນຢູ່ຂວາມືນະ ບ່ອນຢູ່ບ່ອນຫົວຄົນ ບ່ອນອໍເດີເທິງໆນີ້ເນາະ. ເຮົາສາມາດລຶບອອກໄດ້ບິນໜຶ່ງໄດ້ເນາະ. ອັນນີ້ຢ້ຳອີກບາດໜຶ່ງ ສົມມຸດເຮົາເຂົ້າມາໂຕະນີ້ ໂຕະ 106 ເນາະ ສັ່ງອາຫານ ສັ່ງອາຫານ ບັນທຶກໄປເລີຍ ເກັບເງິນກໍໄດ້ ບັນທຶກໄປເນາະ. ແລ້ວເຮົາຊິມາລວມໂຕະນີ້ມາໃສ່ໂຕະ 26 ນີ້ກໍໄດ້ຄືກັນເນາະ. ແຍກໂຕະ 26 ນີ້ ໂຕະ 27 ນີ້ມາໃສ່ໂຕະ 106 ລວມໂຕະ ລວມໂຕະເຂົ້າໄປນີ້ ມາໃສ່ໂຕະ 26 ໂຕະ 106 ນີ້ກໍໄດ້ເນາະ. ມັນກໍຈະຫາຍໄປເລີຍ ອັນນີ້ລວມຊື່ເນາະ. ແລ້ວບິນໂຕນີ້ມັນຈະມາຢູ່ນີ້ສອງບິນຄືເກົ່າ ຈະກັບໄປກັບມາເນາະໂຕນີ້. ອັນນີ້ກໍແລ້ວແຕ່ຄວາມສະດວກເຮົາຈະເຮັດແບບໃດເນາະ. ສຳຄັນມັນຍ້າຍໂຕະອອກກໍໄດ້ ໂຕະນີ້ຍ້າຍໄປກໍໄດ້ ຍ້າຍໂຕະມາໂຕະ VIP 1 ກໍໄດ້ເນາະ ໂຕະ 2 ລ້ານປາຍນີ້ ແລ້ວມັນກໍຈະຫາຍມາ ຫາຍໄປໂຕນີ້ເນາະ. ກົດອອກໄປປຶບ ມັນຈະມາໂຕະນີ້ VIP 1 ຄືເກົ່າເນາະ. ໂຕະນີ້ຈະເປັນຢູ່ລ້ານປາຍຄືເກົ່າ. ເຮົາເຮັດໄດ້ເບິດທຸກຢ່າງເນາະ. ອັນນີ້ແມ່ນລາຄາເກົ່າຄືເກົ່າເນາະ. ອັນນີ້ ຫຼືວ່າຊິຍ້າຍໂຕະນີ້ໄປໃສ່ໂຕະອັນ VIP ອີກ ຫຼືວ່າໝູ່ຄູ່ມັນຢູ່ນຳກັນ ຍ້າຍໂຕະເນາະ ມາໃສ່ໂຕະ VIP ນີ້ກໍໄດ້. ກົດລົງໄປ ກົດລົງໄປ ຈຳນວນເງິນມັນຈະມາຢູ່ນີ້ສອງໂຕະເນາະ. ອັນນີ້ຄືເກົ່າ ກັບໄປກັບມານີ້ແຫຼະເນາະ. ມັນຈະບໍ່ແຄນເຊິລ ຢ້ານແຕ່ພະນັກງານບໍ່ເຂົ້າໃຈລະອຽດໜ້ອຍໜຶ່ງ ໄປປະຕິບັດເບິ່ງນະເຈົ້າ. ໂຕນີ້ແມ່ນວິທີການຍ້າຍໂຕະ ອໍເດີໂຕະ ຮັບໂຕະເນາະ. ແລ້ວກໍແກະ ໂຕນີ້ມັນຈະຍ້າຍລົງມານີ້ ກັບໄປກັບມາຢູ່ນະເຈົ້າ. ໂປຣເຊັສມັນຈະປະມານນີ້ເນາະ. ແລ້ວມັນຈະບໍ່ມີການແຄນເຊິລດອກໂຕນີ້ເນາະ. ມີແຕ່ວ່າເຮົາຮັບເງິນໄປເລີຍບັດນີ້ ຮັບເງິນທັງເບິດນີ້ເລີຍກໍໄດ້ ຮັບເງິນລວມ. ບັດນີ້ເຮົາຊິມາລວມກັນ ໃຫ້ມັນຈ່າຍໂຕະແບບເກົ່າເນາະ. ລວມອໍເດີໄປເລີຍ ລວມອໍເດີໃສ່ໂຕະ VIP ນີ້ກໍໄດ້ເນາະ ຄືເກົ່າ. ແບບວ່າໝູ່ຄູ່ມາເຈີກັນນີ້ ມັນຈະເປັນເງິນລວມຢູ່ນີ້ ເງິນລວມນີ້ ຮັບເງິນເລີຍປົກກະຕິໄປເລີຍເນາະ. ມັນກໍຈະບໍ່ແຄນເຊິລ ແຕ່ວ່າໂຕນີ້ເຮົາເນາະ ຮັບເງິນໄປ. ອັນນີ້ແລ້ວແຕ່ນະໂຍບາຍຕິກເອົາເນາະ ປິດຮັບເງິນໄປເລີຍເນາະ. ເປັນຢູ່ 1 ລ້ານ 1 ແສນນີ້ປິດໄປ ກໍຖືວ່າໂຕະນີ້ມັນກໍຈະຫາຍໄປເລີຍເນາະ. ມັນຊ້າໜ້ອຍໜຶ່ງ ຊ້າໜ້ອຍໜຶ່ງ ລະບົບມັນກໍຈະຊ້າໜ້ອຍໜຶ່ງເນາະ. ໂຕນີ້ມັນເນັດເຮົາ ເນັດເອີເຣີລະເນາະ. ໂຕນີ້ກໍຈະເປັນມາຄືເກົ່ານີ້ແຫຼະ ປະມານນີ້ເຈົ້າ. ເອົາມາມື້ອື່ນມັນເນັດເອີເຣີ ມັນເອີເຣີລະເນາະ. ມີແຕ່ວ່າລອງໄປເບິ່ງໂຕນີ້ເບິ່ງ ຂັ້ນຕອນໂຕນີ້ເບິ່ງ ມັນກໍຈະບໍ່ໄດ້ມີຫຍັງກັບໄປກັບມາຊື່ເນາະ ກໍຊິປະມານນີ້. ນີ້ມັນມາເດ້ ເນັດເອີເຣີ ເຮົາກົດຫຼາຍກົດໄວໂພດ. ມັນມານີ້ ມັນຈະບໍ່ຮັບເງິນ ມີແຕ່ຮັບເງິນແລ້ວກໍແລ້ວໄປເນາະ. ຮັບເງິນໄປ ອັນຮັບໄປແລ້ວເຈົ້າ ມີແຕ່ຮັບໄປເລີຍເນາະ ຮັບເງິນໄປຄືເກົ່າເນາະ. ໂຕນີ້ມັນກໍຈະເອີເຣີໄປ ເພາະບໍ່ໄດ້ຕັ້ງຄ່າປຣິນເຕີແລ້ວມັນເອີເຣີເນາະ ມັນຈະເອີເຣີຊື່. ປົກກະຕິມັນຈະເອີເຣີເນາະ ມັນເອີເຣີໜ້ອຍໜຶ່ງ ແຕ່ວ່າກໍຖືວ່າໂອເຄໄດ້ແລ້ວໂຕນີ້ ກໍຈະບໍ່ມີບັນຫາດອກ. ແຕ່ມັນຄວາມເອີເຣີ ເຮົາກົດຫຼາຍເທື່ອ ເຮົາບໍ່ໄດ້ຕັ້ງຄ່າປຣິນເຕີ. ດຽວເດີ ທີ່ຈຸດໄປກ່ອນເນາະ ຊິປະມານ